ເຮລໂລທຸກຄົນ, ມື້ນີ້ເຮົາກໍຊິພາມາເບິ່ງບັນຍາກາດການຊ້ອມເທຄວັນໂດຂອງພວກເຮົານັ້ນເອງ. ແລະນີ້ກໍຄືເອື້ອຍຕາບີ ແລະນີ້ກໍຄືນ້ອງຈິນດານະ ຢູ່ຮ້ານ ແລະນີ້ກໍຄືນ້ອງບູມບີມ ຢູ່ຮ້ານບຽນຫັ້ນລະ. ເຢ ກ່ອນອື່ນເລີຍ ກ່ອນທີ່ໄປເບິ່ງ ທຸກຄົນກໍຢ່າລືມກົດໄລກົດແຊໃຫ້ນັດເດີ. ຖ້າພ້ອມແລ້ວ ໄປເບິ່ງເລີຍ Let's go. ມື້ນີ້ເຮົາກໍຊິມາສຳພາດເອື້ອຍຕາບີກັນວ່າການຈີກຂາຮູ້ສຶກເປັນຈັ່ງໃດແດ່? ຈີກຂາຮູ້ສຶກເປັນຈັ່ງໃດແດ່? ກະເຈັບຢູ່ ເຈັບໜ້ອຍໜຶ່ງ ບໍ່ໄດ້ເຈັບຫຼາຍ ເຈັບຜູ້ດຽວ. ໂຄດຮ້ອງລະຈ້າ ບາຍບາຍ.